ເຈົ້າໜ້າທີ່ຕຳຫຼວດຂອງໄທໄດ້ບຸກຈັບກຸມແກ້ງຊາວລາວທີ່ລັກລອບຄ້າບໍລິການໃນຈັງຫວັດພະນະຄອນສີອະຍຸດທະຍາຂອງປະເທດໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືຂ່າວສານທີ່ໄດ້ມາຈາກເລື່ອງລາວເຊົ້ານີ້ຂອງໄທເນາະ, ກໍຄືເພິ່ນໄດ້ລົງໄວ້ເລື່ອງລາວໜ້າສົນໃຈ ກໍຄືມີຫ້າຄົນຊາວລາວທີ່ລັກລອບຄ້າບໍລິການໃນຈັງຫວັດພະນະຄອນສີອະຍຸດທະຍາຂອງປະເທດໄທເນາະ, ເຊິ່ງວ່າເນື້ອໃນຂອງຂ່າວຄ່ອນຂ້າງໜ້າສົນໃຈ ຄືຕຳຫຼວດສອບສວນກາງເນາະ ບຸກຈັບຮ້ານຄາຣາໂອເກະເຖື່ອນທີ່ວ່າເປີດເກີນເວລາ ແລ້ວກໍພົບຍິງສາວຊາວລາວທີ່ເປັນບຸກຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດມານັ່ງບໍລິການລູກຄ້າພາຍໃນຮ້ານ. ຄືກອງບັນຊາການຕຳຫຼວດສອບສວນກາງ ຫຼືວ່າ CIB ຮ່ວມກັນຈັບກຸມທ້າວປະຢູນ ອາຍຸ 44 ປີ ເຊິ່ງວ່າເປັນເຈົ້າຂອງຮ້ານຄາຣາໂອເກະດັ່ງກ່າວ. ຜູ້ທີໜຶ່ງເນາະ ທີ່ວ່າເປັນຍິງສາວທີ່ໃຫ້ບໍລິການໃນຮ້ານ ກໍຄືນາງນິງ ອາຍຸ 38 ປີ ເປັນຄົນສັນຊາດລາວ ແລະ ຄົນທີສອງກໍຄືນາງຮັນນີ ຫຼືວ່ານາງວິວ ອາຍຸ 31 ປີ ເປັນຄົນສັນຊາດລາວ ແລະ ຄົນຕໍ່ມາກໍຄືນາງນ້ອຍ ອາຍຸ 27 ປີ ເປັນຄົນສັນຊາດລາວ ແລະ ຕໍ່ມານາງອໍລະໄທ ຫຼືວ່ານາງປິນ ອາຍຸ 33 ປີ ເປັນຄົນສັນຊາດລາວ ແລະ ຄົນສຸດທ້າຍກໍຄືນາງຊົມພູ ຫຼືວ່ານາງພຸດຊາ ອາຍຸ 30 ປີ ເປັນຄົນສັນຊາດລາວ ພ້ອມດ້ວຍຂອງກາງ ກໍຄືສຳເນົາສະລິບການໂອນເງິນຄ່າບໍລິການອາຫານ ແລະ ກໍເຄື່ອງດື່ມຈຳນວນໜຶ່ງໃບ, ໃບບິນທີ່ລົງຈຳນວນເງິນສົດ ລະບຸຄ່າອາຫານ ແລະ ເຄື່ອງດື່ມແອລກໍຮໍ, ຄ່າສາວນັ່ງດຣິງ ຫຼືວ່າສາວບໍລິການຈຳນວນໜຶ່ງໃບ. ໃນຖານຄວາມຜິດຜູ້ຕ້ອງຫາທີໜຶ່ງ ກໍຄືຕັ້ງສະຖານບໍລິການໂດຍບໍ່ໄດ້ຮັບອະນຸຍາດ, ຮັບຄົນຕ່າງດ້າວເຂົ້າມາເຮັດວຽກໂດຍບໍ່ໄດ້ຮັບອະນຸຍາດ ຫຼືວ່າໃຫ້ຄົນຕ່າງດ້າວເຂົ້າມາເຮັດວຽກນອກເໜືອສິດທິທີ່ສາມາດເຮັດໄດ້ ແລະ ກະຂາຍເຄື່ອງດື່ມແອລກໍຮໍນອກເໜືອຈາກເວລາທີ່ລັດຖະມົນຕີກຳນົດ ກໍຄື ມ.28 ພ.ລ.ບ. ຄວບຄຸມເຄື່ອງດື່ມແອລກໍຮໍ 2551. ຜູ້ຕ້ອງຫາເນາະ ລຳດັບທີສອງຫາທີສີ່ ການກະທຳຄວາມຜິດເປັນບຸກຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ. ສະຖານທີ່ຈັບກຸມເນາະ ກໍຢູ່ພາຍໃນບໍລິເວນຮ້ານອາຫານທີ່ເປັນຮ້ານອາຫານອີສານຄາຣາໂອເກະ ຕຳບົນຜາຂາວ ອຳເພີບາງບານ ຈັງຫວັດພະນະຄອນສີອະຍຸດທະຍາ ໂດຍທີ່ເຈົ້າໜ້າທີ່ຕຳຫຼວດຊຸດສືບສວນເນາະ ໄດ້ເຂົ້າຈັບກຸມ ແລະ ກະແຈ້ງການ ແລະ ກະໄດ້ຮັບແຈ້ງເນາະ ກໍຄືໄດ້ຮັບແຈ້ງຈາກສາຍລັບວ່າມີຮ້ານອາຫານທີ່ເປັນຮ້ານອາຫານອີສານເນາະ ແລະ ກະມີຄາຣາໂອເກະຢູ່ແຫ່ງໜຶ່ງ ຢູ່ຕຳບົນຜາຂາວ ອຳເພີບາງບານ ຈັງຫວັດພະນະຄອນສີອະຍຸດທະຍາ ໄດ້ເປີດເປັນສະຖານບໍລິການໂດຍບໍ່ໄດ້ຮັບອະນຸຍາດ ແລະ ກະມີການຈັດໃຫ້ຮ້ອງເພງປະກອບດົນຕີໃຫ້ລູກຄ້າ ໂດຍຈັດໃຫ້ມີຜູ້ບໍລິການຮ້ອງເພງໃຫ້ກັບລູກຄ້າ ຫຼືວ່າຍິນຍອມ ຫຼືວ່າປະລະເລີຍໃຫ້ພະນັກງານຄົນອື່ນໄປນັ່ງກັບລູກຄ້າ ໃຫ້ບໍລິການດົນຕີ ແລະ ກະອາຫານ ແລະ ກະຍັງມີຍິງສາວແຕ່ງໂຕໂຊສັດສ່ວນ ຫຼືວ່າແຕ່ງໂຕວາບວິວໄປນັ່ງດື່ມກັບລູກຄ້າເນາະ ກໍຄືໃຫ້ບໍລິການລູກຄ້າ. ເຈົ້າໜ້າທີ່ຕຳຫຼວດຊຸດຈັບກຸມຈຶ່ງໄດ້ທຳການສືບສວນຈົນຮູ້ວ່າຮ້ານທີ່ເກີດເຫດດັ່ງກ່າວ ມີການນຳເອົາຜູ້ຍິງຊາວລາວເນາະ ກໍຄືຜູ້ຍິງສາວຈາກຕ່າງດ້າວ ມາເຮັດວຽກບໍລິການລູກຄ້າພາຍໃນຮ້ານຈິງເນາະ ແລະ ກໍຕໍ່ມາເຈົ້າໜ້າທີ່ຕຳຫຼວດຊຸດຈັບກຸມຈຶ່ງໄດ້ເຂົ້າຮ່ວມກັບເຈົ້າໜ້າທີ່ຕຳຫຼວດ ສພ. ຜາຂາວ ເຂົ້າກວດສອບຮ້ານດັ່ງກ່າວ ໂດຍພົບວ່າທ້າວປະຢູນເນາະ ກະຜູ້ຕ້ອງຫາທີໜຶ່ງ ໄດ້ຍອມຮັບວ່າເປັນເຈົ້າຂອງຮ້ານຈິງ ແລະ ກະເຈົ້າໜ້າທີ່ຍັງໄດ້ກວດສອບພາຍໃນຮ້ານ ໂດຍມີນາງນິງເຮັດໜ້າທີ່ເປັນແຄຊເຊຍ ຫຼືວ່າຜູ້ເກັບເງິນທີ່ໂຕະເຄົາເຕີຂອງຮ້ານນັ້ນເອງເນາະ. ແລະ ສ່ວນຜູ້ຕ້ອງຫາທີສາມ ແລະ ທີຫົກເນາະ ທີສາມຫາທີຫົກ ກຳລັງນັ່ງໃຫ້ບໍລິການລູກຄ້າທີ່ໂຕະພາຍໃນຮ້ານ. ນອກຈາກນັ້ນ ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ສະແດງຄວາມບໍລິສຸດໃຈ ແລະ ກໍຂໍກວດເອກະສານປະຈຳໂຕຂອງພະນັກງານທຸກຄົນພາຍໃນຮ້ານ ໂດຍປາກົດວ່າຜູ້ຕ້ອງຫາເນາະ ຜູ້ທີໜຶ່ງກໍຄືນາງນິງ ອາຍຸ 38 ປີ ເປັນຜູ້ຕ້ອງຫາຄົນທີສອງ ແລະ ຕໍ່ມາກໍຄືນາງຮັນນີເນາະ ຫຼືວ່າວິວ ອາຍຸ 31 ປີ ເປັນຜູ້ຕ້ອງຫາຄົນທີສາມ ແລະ ນາງນ້ອຍ ອາຍຸ 27 ປີ ເປັນຜູ້ຕ້ອງຫາຄົນທີສີ່ ແລະ ນາງອໍລະໄທ ຫຼືວ່າປິນ ອາຍຸ 33 ປີ ເປັນຜູ້ຕ້ອງຫາຄົນທີຫົກເນາະ ຂໍອະໄພ ຄົນທີຫ້າ ແລະ ຕໍ່ມາກໍຄືຊົມພູ ຫຼືວ່າພຸດຊາ ອາຍຸ 30 ປີ ເປັນຜູ້ຕ້ອງຫາຄົນທີຫົກເນາະ. ທັງຫ້າຄົນທີ່ເປັນຄົນລາວເນາະ ບໍ່ມີໃບອະນຸຍາດໃນການເຮັດວຽກໃນປະເທດໄທ ແລະ ກໍຜ່ານການກວດສອບເອກະສານຢ່າງລະອຽດ ຍັງພົບວ່າເນາະ ທ້າວປະຢູນເນາະ ຫຼືວ່າເຈົ້າຂອງຮ້ານ ບໍ່ສາມາດທີ່ຈະສະແດງເອກະສານໃນການປະກອບທຸລະກິດ ຫຼືວ່າໃບອະນຸຍາດໃນການດຳເນີນທຸລະກິດຈັດຕັ້ງສະຖານບໍລິການເນາະ ຕໍ່ເຈົ້າໜ້າທີ່ເນາະ ກໍຄືບໍ່ມີເອກະສານນັ້ນເອງ. ຈາກນັ້ນເນາະ ເຈົ້າໜ້າທີ່ຊຸດຈັບກຸມຈຶ່ງໄດ້ຄວບຄຸມຕົວ ພ້ອມກັບຂອງກາງ ສົ່ງກັບພະນັກງານສອບສວນ ສພ. ຜາຂາວເນາະ ເພື່ອດຳເນີນຄະດີຕໍ່ໄປ. ຜ່ານການສອບຖາມກະໃຫ້ການຮັບສາລະພາບທັງໝົດວ່າເຮັດຜິດແທ້ເນາະ. ອັນນີ້ກໍຄືຂ່າວສານທີ່ໄດ້ມາຈາກເລື່ອງເລົ່າເຊົ້ານີ້ຂອງປະເທດໄທເນາະ ທີ່ວ່າເຂົາເຈົ້ານຳສະເໜີໄປ ເຊິ່ງວ່າມີຄົນລາວເຮົາຈຳນວນຫ້າຄົນ ທີ່ເປັນຍິງສາວໄວກາງຄົນ ກໍຄື 30 ປີເນາະ ກໍຄື ໄປລັກລອບຄ້າບໍລິການໃນຮ້ານອີສານຄາຣາໂອເກະແຫ່ງໜຶ່ງໃນຈັງຫວັດພະນະຄອນສີອະຍຸດທະຍາເນາະ. ທີ່ຈິງນະ ເຫດການແບບນີ້ຫຼາຍເນາະ ທີ່ວ່າມັນເກີດຂຶ້ນຢູ່ໃນປະເທດໄທ ສຳລັບຄົນລາວເຮົາທີ່ວ່າລັກລອບເຂົ້າເມືອງແບບຜິດກົດໝາຍ ໂດຍບໍ່ມີເອກະສານໃນການປະກອບໃນການເຮັດວຽກນັ້ນເອງ. ໂດຍສະເພາະການຄ້າບໍລິການຍັງເປັນສິ່ງທີ່ຜິດກົດໝາຍຢູ່ໃນປະເທດໄທ, ໂດຍສະເພາະຄົນຕ່າງດ້າວທີ່ວ່າເຂົ້າໄປຂາຍບໍລິການໃນປະເທດໄທ ຍິ່ງເຮັດໃຫ້ມີຄວາມຜິດເນາະ. ກໍຄືຄົນລາວລັກລອບເຂົ້າໄປເຮັດວຽກຜິດກົດໝາຍນີ້ມີຫຼາຍ, ບໍ່ສະເພາະແຕ່ເລື່ອງຂອງການຂາຍບໍລິການ, ເລື່ອງການຂາຍແຮງງານຕ່າງໆ ກໍຖືວ່າຫຼາຍເນາະ. ຮຽກວ່າສັດສ່ວນເຄິ່ງຕໍ່ເຄິ່ງກັບຜູ້ທີ່ວ່າໄປແບບຖືກຕ້ອງຕາມກົດໝາຍເນາະ, ເພາະວ່າຕອນນີ້ນີ້ຄົນລາວຢູ່ໃນປະເທດໄທບໍ່ຕ່ຳກວ່າ 400,000 ຄົນເນາະ, ເຊິ່ງວ່າໃນປັດຈຸບັນອາດຈະເກືອບໆ 500,000 ແລ້ວ, ເພາະວ່າຫຼັງໆມານີ້ຄົນລາວເຈີວິກິດເລື່ອງຂອງເສດຖະກິດ, ເລື່ອງຂອງການເງິນ ແລ້ວກໍເລື່ອງຂອງຄ່າຄອງຊີບຕ່າງໆ ເຮັດໃຫ້ຄົນລາວອອກໄປຂາຍແຮງງານຢູ່ຕ່າງປະເທດຫຼາຍຂຶ້ນ, ເຊິ່ງວ່າອາຊີບຕ່າງໆເນາະ ກໍບໍ່ສາມາດທີ່ຈະເລືອກໄດ້ແບບ 100% ເນາະ. ບາງຄົນກໍບໍ່ມີທາງເລືອກ ກໍໄປຂາຍບໍລິການ, ໂດຍສະເພາະຍິງສາວ ຫຼືວ່າສາວປະເພດສອງເນາະ, ສ່ວນໃຫຍ່ກໍຈະໄປຂາຍບໍລິການຕາມ walking street ຫຼືວ່າຕາມສະຖານບັນເທີງຕ່າງໆເນາະ. ທີ່ຈິງນະ ເຂົ້າໃຈຄົນກຸ່ມນີ້ເນາະ ທີ່ວ່າເຂົາເຈົ້າລັກລອບເຂົ້າເມືອງຜິດກົດໝາຍ, ແຕ່ເຮົາເອງກໍບໍ່ໄດ້ຢາກສະໜັບສະໜູນຜູ້ທີ່ວ່າກະທຳຜິດໃນຮູບການລັກສະນະແບບນີ້, ໂດຍສະເພາະການລັກລອບເຂົ້າເມືອງແບບຜິດກົດໝາຍ ແລະ ກໍບໍ່ມີໃບອະນຸຍາດໃນການທຳງານ, ຍິ່ງເປັນການຂາຍບໍລິການໃນສະຖານທີ່ຕ່າງໆ ຍິ່ງບໍ່ເປັນສິ່ງທີ່ຈະໄປສະໜັບສະໜູນເນາະ. ແຕ່ວ່າເຮົາເອງກໍເຂົ້າອົກເຂົ້າໃຈວ່າເຂົາເຈົ້າເອງກໍບໍ່ມີທາງເລືອກເນາະ, ຄືທຸກຄົນກໍມີພາລະ ແລະ ກໍມີຄວາມຈຳເປັນ ແລະ ມີເຫດຜົນແຕກຕ່າງກັນໄປເນາະ, ເພາະວ່າພື້ນຖານຂອງຄອບຄົວແຕ່ລະຄົນມັນກໍບໍ່ຄືກັນ ແລະ ກໍບໍ່ເທົ່າກັນເນາະ. ບາງຄອບຄົວເຂົາກໍຈຳໃຈແທ້ໆເນາະ, ເຂົາກໍບໍ່ໄດ້ຢາກເຮັດແບບນັ້ນ, ແຕ່ວ່າເນາະ ມັນບໍ່ມີທາງເລືອກ, ເຂົາກໍຮູ້ຢູ່ແລ້ວວ່າມັນຜິດກົດໝາຍ, ແຕ່ວ່າຊີວິດເຂົາກໍບໍ່ໄດ້ມີທາງເລືອກ. ຄືບາງຄອບຄົວນີ້ ແມ້ແຕ່ຄ່າດຳເນີນເອກະສານຕ່າງໆ ທີ່ຈະຜ່ານ MOU ຂອງລັດຖະບານໄປຂາຍແຮງງານໃນຕ່າງປະເທດນີ້ ເຂົາເຈົ້າກໍບໍ່ມີເນາະ, ເພາະວ່າກວ່າຈະແລ່ນເອກະສານແລ້ວ ມັນກໍຕ້ອງໃຊ້ເງິນຈຳນວນຫຼາຍສົມຄວນຢູ່ ສຳລັບການໄປເຮັດວຽກຢູ່ຕ່າງປະເທດ ເພື່ອຈະໃຫ້ເອກະສານທຸກຢ່າງມັນຖືກຕ້ອງເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄອບຄົວບໍ່ມີຄ່າແລ່ນເອກະສານ. ສະນັ້ນທາງເລືອກທີ່ດີທີ່ສຸດສຳລັບເຂົາຕອນນັ້ນກໍຄືໄປຜ່ານນາຍໜ້າເນາະ, ກໍຄືລັກລອບເຂົ້າປະເທດໄທ ແລ້ວກໍໄປລັກລອບເຮັດວຽກເນາະ, ເຊິ່ງວ່າຢູ່ທາງຝັ່ງໄທມັນກໍມີນາຍຈ້າງທີ່ບໍ່ສົນເອກະສານ, ແມ້ແຕ່ຄົນທີ່ລັກລອບເຂົ້າເມືອງແບບຜິດກົດໝາຍ ກໍມີການຈ້າງງານເນາະ, ແລ້ວກໍຈະຈ້າງໃນອັດຕາທີ່ມັນຖືກກວ່າຄົນທີ່ມາແບບຖືກຕ້ອງຕາມກົດໝາຍເນາະ. ກໍຍ້ອນວ່າມັນມີຜູ້ຮັບ ເຂົາຈຶ່ງລັກລອບໄປເຮັດໄດ້ເນາະ, ບາງທີນີ້ບໍ່ມີຜູ້ຮັບກໍໄປລັກລອບຂາຍບໍລິການຕາມສະຖານທີ່ຕ່າງໆເນາະ. ການລັກລອບເຂົ້າໄທນີ້ເພື່ອໄປຄ້າບໍລິການນີ້ ມັນບໍ່ສະເພາະແຕ່ຈຸດໃດຈຸດໜຶ່ງ, ກໍຄືຕັ້ງແຕ່ພຸ້ນແຫຼະ ແຂວງພາກເໜືອຂອງລາວ ຈົນຮອດແຂວງພາກໃຕ້ຂອງລາວ ມີການຂ້າມຊາຍແດນໄປເນາະ, ກໍຄືຊ່ອງທາງທຳມະຊາດ, ບາງທີກໍໄປແບບນັກທ່ອງທ່ຽວ ແລະ ກໍໄປເປັນຂາຍບໍລິການ. ຄືບາງຄັ້ງນີ້ເຮົາຮູ້ກັນຢູ່ແລ້ວ, ບາງຄົນກໍຄືໄປແບບທ່ອງທ່ຽວເນາະ, ກໍຄືໃຊ້ພາສປອດໃນການເດີນທາງຂ້າມເຂົ້າໄປໃນປະເທດໄທ, ກໍຄືໄປໃນນາມຂອງນັກທ່ອງທ່ຽວ, ແຕ່ວ່າໄປຮອດພຸ້ນແລ້ວໄປເປັນ ຊິວ່າໄດ້ sex worker ກໍຄືແບບວ່າໄປແອບຂາຍບໍລິການຕາມ walking street ຫຼືວ່າຕາມສະຖານບັນເທີງ ຫຼືວ່າສະຖານທີ່ອະໂຄຈອນຕ່າງໆເນາະ, ກໍຄືໄປລັກລອບຂາຍແບບນີ້ເນາະ. ສຳລັບຄົນລາວເຮົາທີ່ວ່າໄປຂາຍ ກໍຄືພຸ້ນລະ ມັນມາຕັ້ງແຕ່ພາກເໜືອຈົນຮອດພາກໃຕ້ເນາະ ທີ່ວ່າຂ້າມໄປຂາຍບໍລິການ, ໂດຍສະເພາະໃນຈັງຫວັດຂອງປະເທດໄທທີ່ຢູ່ແຖບຊາຍແດນເນາະ. ສ່ວນໃຫຍ່ທີ່ວ່າເຂົາເຈົ້າ ຊິວ່າຈັ່ງໃດ ສ່ວນໃຫຍ່ເຂົາເຈົ້າກໍຈະໄປລັກລອບຂາຍຕາມສະຖານບັນເທີງຕ່າງໆເນາະ, ພວກຜັບ ພວກບາ ຫຼືວ່າພວກຮ້ານເຫຼົ້າຕ່າງໆ ໄປແຝງໃນການຂາຍບໍລິການ. ບາງທີກໍໄປເປັນເດັກເສີບ ແຕ່ວ່າແຝງໂດຍການຂາຍບໍລິການ ແລ້ວກໍໄປຕາມຮ້ານນວດ ຫຼືວ່າສະຖານທີ່ອະໂຄຈອນຕ່າງໆເນາະ ທີ່ວ່າເຂົາເຈົ້າມັກໄປ, ໂດຍສະເພາະຈັງຫວັດແຖບຊາຍແດນ. ຖ້າວ່າຢູ່ໃນນະຄອນຫຼວງວຽງຈັນ ກໍອາດຈະເປັນນີ້ເນາະ ເປັນໜອງຄາຍ ຫຼືວ່າຂອນແກ່ນ ຫຼືວ່າອຸດອນ ເປັນເມືອງທີ່ມັນມີເສດຖະກິດດີແບບນີ້ເນາະ. ຖ້າເປັນແຖບບໍລິຄຳໄຊກໍຈະຂ້າມໄປທີ່ບຶງການ, ແຕ່ຖ້າເປັນແຖບຄຳມ່ວນກໍຈະຂ້າມໄປທີ່ນະຄອນພະນົມ ປະມານນີ້ເນາະ. ແລ້ວກະຫຼາຍຄົນໜ້າຈະຮູ້ດອກ ເພາະວ່າມັນເປັນຂ່າວຕະຫຼອດເນາະ ສຳລັບຄົນລາວ ຫຼືວ່າຜູ້ສາວລາວທີ່ໄປລັກລອບຂາຍບໍລິການຢູ່ໃນປະເທດໄທ ແລະ ຖືກຈັບເນາະ. ມັນບໍ່ສະເພາະແຕ່ຜູ້ສາວລາວດອກ, ບາງທີກໍສາວປະເພດສອງເນາະ ຫຼືວ່າກະເທີຍນີ້ ເຂົາເຈົ້າກໍໄປຂາຍບໍລິການຢູ່ໄທຄ່ອນຂ້າງທີ່ຈະຫຼາຍເນາະ. ຄຳຖາມກໍຄືວ່າເປັນຫຍັງເຂົາບໍ່ຂາຍບໍລິການໃນປະເທດລາວເນາະ? ອັນນີ້ຫຼາຍຄົນກໍໜ້າຈະຮູ້ ເປັນຫຍັງຄືບໍ່ຂາຍຢູ່ໃນລາວ? ໃນລາວກໍມີຂາຍຄືກັນເນາະ. ແຕ່ທີ່ຈິງນະ ຢູ່ລາວນີ້ມັນເປັນສັງຄົມທີ່ແຄບ ເປັນສັງຄົມທີ່ນ້ອຍ ຄົນບໍ່ຫຼາຍເນາະ. ເວລາເຮັດຫຍັງເນາະ ເຂົາເຈົ້າກໍຈະຮັບຮູ້ກັນໄປໝົດເນາະ. ໂດຍສະເພາະຊຸມື້ນີ້ມັນໂລກໂຊຊຽວມັນກວ້າງຂວາງເນາະ ເຂົ້າເຖິງຫຼາຍຄົນ ຄົນລາວເຂົ້າເຖິງໂລກໂຊຊຽວຫຼາຍເນາະ. ກໍມີການຂາຍບໍລິການຄືກັນ, ສ່ວນໃຫຍ່ກໍທາງພາກເໜືອກໍຈະມາຂາຍຢູ່ວຽງຈັນ ຫຼືໄປຂາຍຢູ່ທາງພາກໃຕ້, ທາງພາກໃຕ້ກໍມາຂາຍຢູ່ວຽງຈັນ ຫຼືວ່າຂຶ້ນໄປຂາຍທາງພາກເໜືອແບບນີ້ເນາະ ເພື່ອບໍ່ໃຫ້ຄົນໃນພື້ນທີ່ຈັບໄດ້ວ່າຕົວເອງເຮັດອາຊີບຫຍັງ. ສ່ວນຫຼາຍຈະເປັນລັກສະນະແບບນີ້ເນາະ. ຄັນວ່າໄປຂາຍຢູ່ຕ່າງປະເທດນີ້ ມັນປິດຂ່າວໄດ້ງ່າຍເນາະ, ກໍຄືບາງທີກໍໄປເຮັດຢູ່ພຸ້ນນີ້ ກໍຕົວະພໍ່ຕົວະແມ່ຕົວະຄອບຄົວ ໄປເຮັດວຽກແນວອື່ນ, ແຕ່ກັບມາບ້ານແລ້ວກໍ ນັ້ນແຫຼະ ປິດຂ່າວໄວ້ເນາະ. ແລະ ບັດນີ້ເຮົາຢາກໃຫ້ທຸກຄົນເນຍໄປເຮັດວຽກໃຫ້ມັນຖືກຕ້ອງຕາມກົດໝາຍເນາະ, ກໍຄືຢາກໃຫ້ໄປຂາຍແຮງງານຢູ່ໄທແບບຖືກຕ້ອງຕາມກົດໝາຍເນາະ, ເພາະວ່າທາງການຂອງໄທເພິ່ນກໍເປີດຮັບເນາະ, ເປີດຮັບເຮົາຢູ່ແລ້ວເນາະ, ກໍເພິ່ນກໍຢາກໄດ້ແຮງງານຢູ່ລາວຂອງເຮົາ, ກໍຄືເພິ່ນມີການເຮັດ MOU ກັບລັດຖະບານຂອງເຮົາເນາະ, ເພື່ອຢາກໄດ້ແຮງງານຈາກລາວໃນການສະໜອງໃສ່ອຸດສາຫະກຳຕ່າງໆຂອງເຂົາເຈົ້າເນາະ, ຂະແໜງແຮງງານຂອງເຂົາເຈົ້າເນາະ. ເຮົາກໍມີແຕ່ເຮັດເອກະສານທຸກຢ່າງໃຫ້ມັນຖືກຕ້ອງ ຈຶ່ງຄ່ອຍໄປເນາະ, ມັນມີຂໍ້ດີຫຼາຍຢ່າງເນາະ. ສຳຄັນກໍຄືເຄົາລົບກົດໝາຍບ້ານເມືອງຂອງເຂົາເຈົ້າ, ອັນໃດທີ່ມັນຜິດກໍຢ່າໄປເຮັດເນາະ, ເພາະວ່າເຮົາໄປເຮົາຕ້ອງສຶກສາກ່ອນ, ຈັ່ງໃດມັນຊິຢູ່ແລ້ວສະບາຍ ຫາເງິນຫາຄຳໄດ້, ເຮົາຕ້ອງເຮັດໃຫ້ມັນຖືກຕ້ອງ. ເວລາໄປແລ້ວກໍບໍ່ໄດ້ລະຫວາດລະແວງ, ຢາກຈະເຮັດວຽກກໍເຮັດດ້ວຍຄວາມສະບາຍໃຈ, ຢາກໄປທ່ຽວກໍໄປດ້ວຍຄວາມສະບາຍໃຈ ຖ້າວ່າເຮົາໄປຖືກຕ້ອງ. ແຕ່ຖ້າວ່າເຮົາໄປແບບຜິດກົດໝາຍ ແນ່ນອນກໍເຮັດຫຍັງກໍລັບໆລໍໆເນາະ, ມີແຕ່ລະຫວາດລະແວງຢູ່ຕະຫຼອດເນາະ. ສິ່ງໃດເຂົາຫ້າມກໍຢ່າໄປເຮັດ, ສິ່ງໃດເປັນກົດຂໍ້ຫ້າມ ບໍ່ວ່າຈະເປັນກົດໝາຍ ບໍ່ວ່າຈະເປັນກົດຂໍ້ຫ້າມຕາມໂຮງງານ ຫຼືວ່າສະຖານທີ່ເຮັດວຽກ ກໍຕ້ອງໄດ້ເຄົາລົບຢ່າງເຂັ້ມງວດເນາະ, ໄປເຮັດວຽກຢູ່ບ້ານເຂົາເນາະ. ຖ້າວ່າເຂົາກວດພົບມາແທ້ໆເນາະ ວ່າເຮົາມີການກະທຳຜິດ, ຕົວຢ່າງຄືຄະດີທີ່ເຂົາເຈົ້າຈັບໄປນີ້ເນາະ, ຊາວໄປລັກລອບຂາຍບໍລິການຕາມຮ້ານຄາຣາໂອເກະ, ຖ້າວ່າຈັບໄດ້ເນາະ ບໍ່ແມ່ນວ່າເຂົາຈັບປຸບແລ້ວເຂົາຊິສົ່ງກັບມາບ້ານເຮົາເລີຍເນາະ, ຄືເຂົາເຈົ້າກໍຈະມີການດຳເນີນຄະດີຢູ່ໃນບ້ານເຂົາກ່ອນ, ເພາະວ່າເຮົາໄປກະທຳຜິດໃນບ້ານເຂົາເຈົ້າເນາະ. ສະນັ້ນອັນນີ້ກໍຕ້ອງເຂົ້າໃຈ ສຳລັບທ່ານໃດທີ່ວ່າກຳລັງຢາກຈະໄປເຮັດອາຊີບສຸ່ມສ່ຽງຢູ່ໃນປະເທດໄທແບບນີ້ເນາະ, ຖ້າວ່າເຂົາຈັບໄດ້ ເຂົາກໍຈະດຳເນີນຄະດີກ່ອນເນາະ, ເຂົາຈຶ່ງສົ່ງກັບມາບ້ານເຮົາ, ບໍ່ແມ່ນວ່າຈັບປຸບແລ້ວຊິສົ່ງມາເລີຍ ແລ້ວກໍໄປເຮັດໃໝ່, ບໍ່ແມ່ນເນາະ. ຄືບ້ານເຂົານີ້ເຂົາຈັບປຸບ ເຂົາດຳເນີນຄະດີເລີຍເນາະ. ຄືຄັນໄປຖືກຕ້ອງຕາມກົດໝາຍນີ້ ມັນດີຫຼາຍຢ່າງ ຄືເຮົາວ່າແຫຼະ ມັນກໍຈະໄດ້ຮັບການຄຸ້ມຄອງຈາກກົດໝາຍແຮງງານຂອງໄທນຳ ແລະກໍຈະໄດ້ສະຫວັດດີການທີ່ດີ. ສະນັ້ນ ຢາກໃຫ້ທຸກຄົນເລັງເຫັນຄວາມສຳຄັນຂອງການໄປເຮັດວຽກຢູ່ຕ່າງປະເທດດ້ວຍການຜ່ານ MOU ຂອງລັດຖະບານເນາະ, ເຊິ່ງວ່າການຄວບຄຸມ ຫຼືວ່າການຕິດຕາມຫຍັງຕ່າງໆ ມັນກໍງ່າຍ. ຖ້າວ່າເຮົາເກີດບັນຫາເນາະ, ຖືກໂຊກບໍ່ດີ, ຖືກຕີ, ຖືກຂ້າແບບນີ້ເນາະ, ກໍຈະສາມາດຕິດຕາມຫາ ຫຼືວ່າຊ່ວຍເຫຼືອໄດ້ງ່າຍກວ່າເນາະ, ການເຂົ້າເຖິງການຊ່ວຍເຫຼືອຂອງເຈົ້າໜ້າທີ່ທາງຝັ່ງໄທມັນກໍງ່າຍກວ່າ. ແຕ່ຖ້າເຈົ້າໄປຜິດກົດໝາຍເນາະ, ໄປແລ້ວຕົວເອງກໍລັກລອບເຂົ້າໄປຫັ້ນນະ, ລີ້ຢູ່ວ່າຊີ້ນະ, ເວລາເກີດບັນຫາຫຍັງກໍບໍ່ກ້າໄປແຈ້ງເຈົ້າໜ້າທີ່ຕຳຫຼວດ, ກ່ອນທີ່ເຂົາຈະຊ່ວຍເຈົ້ານະ ເຂົາຊິຈັບເຈົ້າກ່ອນເນາະ, ຖ້າວ່າເຈົ້າໄປແບບຜິດກົດໝາຍເນາະ. ສະນັ້ນເນາະ ຊົມເຊີຍສຳລັບຜູ້ທີ່ວ່າໄປຖືກຕ້ອງຕາມກົດໝາຍ, ແຕ່ວ່າສຳລັບຜູ້ທີ່ໄປແບບຜິດກົດໝາຍ ກໍຢາກໃຫ້ປັບປຸງ ແລະກະກັບມາເຮັດເອກະສານໃຫ້ມັນຖືກຕ້ອງ ຈັ່ງຄ່ອຍໄປເນາະ, ເພື່ອຜົນປະໂຫຍດຂອງທ່ານເອງຫັ້ນແຫຼະ, ບໍ່ມີໃຜໄດ້ຜົນປະໂຫຍດດອກເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ສຳລັບທ່ານທີ່ວ່າເບິ່ງລາຍການເຮົາມາເຖິງປັດຈຸບັນ, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ສຳລັບທ່ານທີ່ມີຄວາມສ່ຽງໃນເລື່ອງຂອງການໃຊ້ຊີວິດເນາະ, ມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ, ລາບກ້ອຍ ຊອຍຈຸ ເລືອດແປງ, ບ້ານເຮົານີ້ກິນດິບເປັນເລື່ອງປົກກະຕິຢູ່ແລ້ວ, ເຊິ່ງວ່າມັນເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ເຊິ່ງວ່າຄົນລາວເຮົາເປັນຫຼາຍ ແລະ ກໍຕາຍຫຼາຍຈາກພະຍາດນີ້ ແລະ ກະພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳ. ຕອນນີ້ກະຄືໃກ້ຈະຮອດຊ່ວງປີໃໝ່ລະ, ຄົນລາວກໍຈະດື່ມໜັກ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ສຳລັບທ່ານໃດທີ່ວ່າກັງວົນຢ້ານເປັນພະຍາດຕັບ ໃຫ້ປົກປ້ອງໄວ້ກ່ອນເນາະ, ເພາະວ່າການປົວຕັບນີ້ມັນຍາກກວ່າການປ້ອງກັນເນາະ. ສະນັ້ນ ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະ ກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ, ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. Subscribe for more video.